ສະບາຍດີທຸກຄົນ, ມື້ນີ້ພົບກັບ channel ຂອງນ້ອງວັນ Story ອີກແລ້ວນະ. ເຢ ມື້ນີ້ເນາະ ນ້ອງວັນກໍຈະພາທຸກຄົນເດີນທາງໄປຫວຽດນາມກັນ ຄືຢູ່ສະໜາມບິນ ຕອນນີ້ເຂົາເບິ່ງໜ້າຢູ່ເນາະ. ໂອເຄ ດຽວຈະເປັນຈັ່ງໃດ ດຽວນ້ອງວັນຈະໃຫ້ເບິ່ງບັນຍາກາດການເຊັກອິນຢູ່ທີ່ສະໜາມບິນຫຼວງພະບາງ. ນີ້ກໍຈະເປັນສະໜາມບິນເນາະ, ອັນນີ້ຄືໃນຫ້ອງເຊັກອິນແລ້ວ ຈະເຂົ້າຫ້ອງຖ້າແລ້ວເນາະ. My God ຖ້າໂຄດດົນ. ທຸກຄົນ ຕອນນີ້ເຮົາກະຈະເຂົ້າໄປໃນເລົ້າ ແລ້ວກະໄປຫາຫຍັງກິນກ່ອນເນາະ, ດຽວກະໄປເບິ່ງກັນເລີຍ. ຄືຕອນນີ້ຄືແບບ ອຸດສ່າແບບລໍຖ້າໃຫ້ຄົນໄປກ່ອນ. ທຸກຄົນ ຂຶ້ນມາໃນເລົ້າແລ້ວ. ຕອນນີ້ເນາະ ເຮົາກະກຳລັງຈະມາຫາຫຍັງກິນນະ. ທຸກຄົນນັ່ງຢູ່ຄົນລະໂຕະກັນ ແລ້ວເຮົານັ່ງໂຕະນີ້ຄົນດຽວ. ດຽວເອື້ອຍເຮົາກໍຈະເຂົ້າມາແລ້ວເນາະ. ກະມີ ໂຕະນີ້ມີສາມຕັ່ງເນາະ, ມີເຮົາ ເອື້ອຍປູ ແລ້ວກະເອື້ອຍສົ້ມ ເອື້ອຍເຮົາເອງ. ຕອນນີ້ກະເລີ່ມຂຶ້ນເຄື່ອງມາແລ້ວເນາະ, ແລ້ວດຽວເຮົາໄປຂຶ້ນເຄື່ອງກັນເລີຍ. ນີ້ ຕອນນີ້ກຳລັງແບບຊອກຕັ່ງນັ່ງຢູ່. ຂຶ້ນເຄື່ອງແລ້ວທຸກຄົນ. ຕອນນີ້ກະຖ້າເຄື່ອງອອກເນາະ, ເຮົາມາເປັນຄອບຄົວໃຫຍ່ເລີຍ, ມາເປັນແບບມີແມ່ສ່ຽວ ມີຫຍັງຊິມານຳ. ຕອນນີ້ຍົນກຳລັງແລ່ນດ້ວຍຄວາມໄວທີ່ຂຶ້ນເນາະ. ອັນນີ້ບໍ່ໄດ້ປັບແຕ່ງເອຟເຟັກເດີ, ມັນເປັນການບິນແທ້ຈິງເນາະ. ນ້ຳຫວານເຄີຍບິນອອກນອກປະເທດມາຫຼາຍຮອບແລ້ວເນາະ, ກໍເລີຍຮູ້ນັ້ນເອງ. ນີ້ຂຶ້ນມາບົນຟ້າແລ້ວເດີທຸກຄົນ. ເປັນນົມຈືດເນາະ, ນ້ຳຫວານເອົານົມຈືດ. ທຸກຄົນ ຈະລົງແລ້ວ, ນ້ຳຫວານຕ້ອງເວົ້າຄ່ອຍນິດໆເນາະ, ນ້ຳຫວານຈະເອົາໜັງສືອ່ານໄປເບິ່ງ. ຈະລົງແລ້ວ ແບບບິນມື້ນີ້ຈະລົງແລ້ວ my god. ນ້ຳຫວານນັ່ງນຳປ້າໄຂ່ ແລະ ອີ່ແມ່ເນາະ. ຄືແບບເຂົາເສີບນ້ຳໃຫ້ນ້ຳຫວານສອງແກ້ວ, ບໍ່ຮູ້ວ່າເຂົາເສີບເຮັດອັນໃດ, ເຂົາເສີບນ້ຳໃຫ້ນ້ຳຫວານສອງແກ້ວ. ລົງແລ້ວທຸກຄົນ, ບິນແບບໂຄດໄວ. ລົງແລ້ວທຸກຄົນ, ດຽວເຮົາຈະຂຶ້ນອັນນີ້ກັນ. ທຸກຄົນ ຜ່ານ ຕມ ຫວຽດນາມແລ້ວເນາະ, ຕອນນີ້ກະລົງໄປເອົາເຄື່ອງເນາະ, ແລ້ວກະໄປທີ່ສະໜາມບິນໂນຍດຽກ. ດຽວໄປກັນເລີຍ. ຕອນນີ້ກຳລັງວ່າຖ້າເອົາເຄື່ອງຢູ່ເນາະ, ຖ້າເຄື່ອງປະມານ 5,000 ລ້ານປີ. ຕອນນີ້ກຳລັງຢູ່ໃນລົດເມທີ່ຈະໄປສະໜາມບິນໂນຍດຽກເນາະ. ໂອ້ ເບິ່ງແອນນາມີຄວາມແບບຄອດຂີ້ດັງນິດໆ. ມາຮອດສະໜາມບິນໂນຍດຽກແລ້ວເດີທຸກຄົນ, ຕອນນີ້ແບບຄົນໂຄດຫຼາຍນີ້ເນາະ, ແບບຄົນ my god ເປັນຕອບເປັນຕັນ. ຕອນນີ້ກະເຊັກອິນ ແລ້ວກະເຂົ້າມາໃນຫ້ອງຖ້າແລ້ວເນາະ. ດຽວເຮົາຈະໄປເບິ່ງຕອນນ້ຳຫວານຂຶ້ນຍົນກັນ.